ກໍເລີຍມາໄລ່ເບິ່ງຄອມເມັນທີ່ພີ່ນ້ອງໃຫ້ຄວາມສຳຄັນ. ສຳລັບທາງເຂດນີ້ກໍອອກແນວທາງກໍຫຼາຍເນາະ, ດຽວເຮົາຈະມາພູດມາຄຸຍ ແລະກະຖາມນຳກັນເນາະ. ສຳລັບຄລິບນີ້ ສຳລັບທາງພີ່ນ້ອງວ່າເຫັນດີນຳບໍ່ ຫຼືວ່າບໍ່ເຫັນດີນຳເນາະ, ຈັ່ງໃດກໍໃຫ້ຄຳຕອບນຳກັນເດີພີ່ນ້ອງເນາະ. ດອນ ເປັນຈັ່ງໃດ? ກິນແລ້ວຢາ? ປາດໂທ້ ເປັນຫຍັງອັນນີ້ບໍ່? ຄັກແນ່ນີ້ໂລດນີ້. ອັນໄກ່ນີ້ເຈົ້າຊິເອົາໄປເຮັດຫຍັງເກາະ? ໄປຂໍຂະມາຄືນແລ້ວ ເຮົາລົ້ມລົດ ແກ່ກ້ວຍກໍເຮົາລົ້ມ. ເອົາໄກ່ໄປຂໍຂະມາ? ໂດຍ. ແບບເຮັດຮີດເຮັດຫຍັງຊີ້ບໍ່? ເຮັດຢູ່ໃສບາດນີ້ນະ? ຢູ່ເຮືອນເຮົາເອງ. ກ່ອນ ແມ່ເຮົາ ແມ່ຍ່າບອກວ່າເຮົານອນຢູ່ເຮືອນເຮົາເອງ. ຮະ? ແມ່ຍ່າບອກເຮົາເຮັດເຮືອນ ນອນເຮືອນເອງ. ເອົາເຊັ່ນ ຄືວ່າບໍ່ໃຫ້ເຮັດລະ. ເອົາ ພີ່ນ້ອງເນາະ ກໍຖືວ່ານັ່ງເບິ່ງຄລິບ ແລ້ວກະພິຈາລະນາ ແລ້ວກະໄລ່ເບິ່ງຄອມເມັນທີ່ພີ່ນ້ອງໃຫ້ຄວາມຄິດເຫັນເນາະ ຄ່ອນຂ້າງຫຼາຍ ແລ້ວກະໄປໃນທາງດຽວກັນນີ້ກະຫຼາຍເນາະ ພີ່ນ້ອງເນາະ. ສຳລັບເຄສທີ່ພີ່ນ້ອງຕິດຕາມໃນຕອນນີ້ເນາະ ພີ່ນ້ອງເນາະ ຖືວ່າເປັນເຄສທີ່ເລັ່ງດ່ວນອີກເຄສໜຶ່ງກໍວ່າໄດ້ເນາະ ພີ່ນ້ອງເນາະ. ເອົາ ເປັນເຄສທາງນ້ອງອາຈຽງ ແລ້ວກະທາງນ້ອງຫ້າງນີ້ແຫຼະ ພີ່ນ້ອງເນາະ ທີ່ທາງບໍ່ຊຽງນີ້ພົບເຈີ ແລ້ວກະຕາມມາຈົນປັດຈຸບັນໃນຕອນນີ້ກະຢູ່ນຳເຮືອນຍ່າເນາະ. ຕອນນີ້ກະທາງແມ່ຍ່າກີດກັ້ນ ພີ່ນ້ອງເນາະ ມີແຕ່ຄຸມໃຫ້ທາງລູກຊາຍລູກໃພ້ໃຫ້ປຸກກະຕູບ ຄ້າຍໆວ່າບໍ່ຢາກໃຫ້ຢູ່ຫັ້ນແຫຼະ ພີ່ນ້ອງເນາະ. ລາວມາສອງຄືນແຫຼະ ມື້ວານນີ້ກໍຄຸມໃຫ້ລູກໄປຕັດໄມ້ ໄປຕັດໄມ້ ແລ້ວກໍມື້ນີ້ກໍໃຫ້ທາງອາຈຽງປຸກກະຕູບເນາະ. ແຕ່ວ່າທາງບໍ່ຊຽງນີ້ເລີຍວ່າຢາກໃຫ້ສະຫງັກໄວ້ກ່ອນ ພີ່ນ້ອງເນາະ ເພາະວ່າເພື່ອມີການຕໍ່ເຕີມ ຢ້ານມີການມ້າງແລ້ວກໍຮື້ ຢ້ານໄດ້ເຮັດໃໝ່ ມັນຊິເສຍເວລານະ ພີ່ນ້ອງເນາະ. ເອົາ ກໍເລີຍມາໄລ່ເບິ່ງຄອມເມັນທີ່ພີ່ນ້ອງໃຫ້ຄວາມສຳຄັນ. ສຳລັບທາງເຂດນີ້ກໍອອກແນວທາງກໍຫຼາຍເນາະ, ດຽວເຮົາຈະມາພູດມາຄຸຍ ແລ້ວກໍຖາມນຳກັນເນາະ. ສຳລັບຄລິບນີ້ ສຳລັບທາງພີ່ນ້ອງວ່າເຫັນດີນຳບໍ່ ຫຼືວ່າບໍ່ເຫັນດີນຳເນາະ, ຈັ່ງໃດກໍໃຫ້ຄຳຕອບນຳກັນເດີພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ຕອນນີ້ກໍຢູ່ໃຕ້ຕາລ່າງເຮືອນຂອງທາງນ້ອງສອນເນາະ ພີ່ນ້ອງເນາະ. ທາງນ້ອງສອນກໍປ່ວຍພີ່ນ້ອງເອີຍ ນອນຢູ່ໃນຫ້ອງພຸ້ນ ເອີ້ນກໍບໍ່ຂານ ນອນຄົດອອດງອດຢູ່ພີ່ນ້ອງ ເປັນໄຂ້ວ່າຊັ້ນເນາະ. ກໍເລີຍວ່າຢາກໄດ້ໄກ່ ຢາກໄດ້ໄກ່ຈັກໂຕໜຶ່ງ ມາແຕ່ງຮີດວ່າຊັ້ນເນາະ. ທາງນ້ອງສອນ ຕາມເບິ່ງລາວໄຂ້ນີ້ ກໍເລີຍຢາກແຕ່ງຮີດໃຫ້ທາງ ເຮັດພາເຂົ້າພາຫວານໃຫ້ທາງຜູ້ທີ່ເພິ່ນລ່ວງລັບໄປ ເພື່ອສຸຂະພາບກໍຊິບໍ່ໄດ້ໄຂ້ໄດ້ປ່ວຍ ເຈັບປ່ວຍນະພີ່ນ້ອງເນາະ. ຢູ່ໃນພຸ້ນພີ່ນ້ອງເອີຍ ທາງນ້ອງສອນກໍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະໜຶ່ງມາກະຢາກຖາມທາງພີ່ນ້ອງ FC ເຮົາວ່າເຫັນດີນຳບໍ່ເນາະ ວ່າບໍ່ຊຽງນີ້ວ່າຈະສ້າງກະຕຸບໃຫ້ ເພາະວ່າມີທາງແມ່ໃຈດີເນາະ ເພິ່ນກໍໄດ້ຝາກເງິນມານີ້ 300 ດອນລາ ປະມານ 6,200,000 ກີບນີ້ແຫຼະພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງເອີຍ. ກໍເລີຍວ່າເງິນຈຳນວນນີ້ຈະມາຕໍ່ເຕີມເຮັດປຸກກະຕູບໃຫ້ລາວເນາະ. ແຕ່ວ່າອີກທາງໜຶ່ງທີ່ພີ່ນ້ອງມອງເຫັນເນາະ ພໍເຫັນປັດຈຸບັນຕອນນີ້ກໍຄືເຮືອນທາງນ້ອງທີ່ວ່າຈະປຸກນີ້ກັບເຮືອນແມ່ຍ່ານີ້ ມັນຢູ່ກະບໍ່ໄດ້ໄກກັນຫັ້ນນະພີ່ນ້ອງເນາະ ມັນຢູ່ໃກ້ໆກັນ ກໍປະມານ 30 ແມັດນີ້ແຫຼະພີ່ນ້ອງເນາະ. ຖ້າມີການປຸກສ້າງຂຶ້ນໄປແລ້ວນີ້ ລາວຊິບໍ່ໄລ່ອີກບໍ່ວ່າຊັ້ນພີ່ນ້ອງເນາະ. ອັນນີ້ນີ້ຖາມທາງບໍ່ຊຽງນີ້ກະບໍ່ ບໍ່ຮູ້ກາຣັນຕີນະພີ່ນ້ອງ ເພາະວ່າເຮົາກໍບໍ່ຮູ້ວ່າຊິຜູກມັດທາງຄອບຄົວນີ້ເປັນແນວໃດເນາະ ທາງຄອບຄົວເຂົາເຈົ້າ. ເພາະວ່າຖາມທາງອາຈຽງນີ້ກະ ຖ້າວ່າມີການປຸກຂຶ້ນແລ້ວນີ້ ພໍ່ກັບແມ່ນີ້ ຫຼືວ່າຜູ້ເປັນແມ່ນີ້ຊິບໍ່ໄລ່ບໍ່? ລາວກໍຍັງໃຫ້ຄຳຕອບວ່າຍັງບໍ່ແນ່ນອນອີກແລ້ວບາດນີ້ພີ່ນ້ອງເອີຍ. ມັນກາຍເປັນແບບວ່າຍັງກ້ຳກຶ່ງຢູ່ນະ ບາດນີ້ ທຳຊິຖ້າບໍ່ເຊີງວ່າຊິປຸກສ້າງໄປ ເທື່ອວ່າແມ່ຍ່າລາວໄລ່ ບາດນີ້ມັນເປັນດິນຂອງລາວ ຈັ່ງຊີ້ນະພີ່ນ້ອງເອີຍ. ຄັນເວົ້າວ່າຜູ້ເປັນແມ່ເນາະພີ່ນ້ອງ ຜູ້ເປັນແມ່ກະ ແມ່ກະຄືແມ່ເນາະ ແມ່ກະໃຈດິບໃຈດີ ກະວ່າກັນໄປ. ຖ້າແມ່ໃຈຈືດໃຈດຳ ໃຈບໍ່ງາມ ໃຈບໍ່ຄົດບໍ່ທ່ຽງ ໃຈຂີ້ຮ້າຍຈັ່ງຊີ້ພີ່ນ້ອງເນາະ ກະຈັກຊິວ່າຈັ່ງໃດພີ່ນ້ອງ ລູກໃນທ້ອງກໍຊ່ຳບໍ່ແມ່ນລູກໄດ໋ເນາະ. ກໍຢ້ານຈັ່ງຊັ້ນແຫຼະພີ່ນ້ອງ ເລີຍໃຫ້ແນວທາງໂຕນີ້ນຳແດ່ເນາະ ເພື່ອມີການປຸກສ້າງໄປແລ້ວນີ້ ຢ້ານເພິ່ນໄລ່ນີ້ກໍ ໂອ້ ຈັກຊິຈັ່ງໃດຫັ້ນນະ ບາດນີ້ພີ່ນ້ອງເນາະ. ກໍເລີຍຢາກມາຖາມທັງພີ່ນ້ອງ FC ເຫັນດີນຳບໍ່ເນາະ ແລ້ວກໍທັງຜູ້ໃຫຍ່ໃຈບຸນເນາະ ຖ້າວ່າເປັນໄປໄດ້ນີ້ ພີ່ນ້ອງ FC ວ່າຢາກລະດົມທຶນສົມທົບຊື້ທີ່ດິນໃຫ້ລາວໃໝ່ວ່າຊັ້ນພີ່ນ້ອງເນາະ ແລ້ວກະພໍໄດ້ບໍ່ກວ້າງບໍ່ຫຼາຍປານໃດກໍໄດ້ ພໍໄດ້ປຸກເຮືອນຢູ່ ແຕ່ວ່າຫ່າງຈາກໝ່ອງທີ່ໃກ້ກັບເຮືອນແມ່ລາວນີ້ນະພີ່ນ້ອງເນາະ. ແຕ່ວ່າຮູ້ລາຄານີ້ກໍດຽວຈັ່ງວ່າກັນ ອັນນີ້ ແຕ່ວ່າຖ້າພີ່ນ້ອງວ່າຢາກໃຫ້ລະດົມທຶນຊື້ທີ່ໃຫ້ລາວໃໝ່ເລີຍ ເພື່ອຄວາມສະດວກສະບາຍອະນາຄົດຂ້າງໜ້ານີ້ກໍແນ່ນອນ ໂຕນີ້ພີ່ນ້ອງເນາະ ມັນກໍ 100% ຢູ່ແລ້ວອັນນີ້ເນາະ. ວ່າເຮົາຢູ່ຫັ້ນກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ກິນເຂົ້າກິນນ້ຳ ຍ່າງຜ່ານໄປຜ່ານມາ ຖ້າຄົນມັນໄດ້ຊັງແລ້ວນີ້ ມັນເວົ້າແຕ່ເຫັນໜ້າຊື່ ມັນກະຂີ້ລຽດເລີຍພີ່ນ້ອງເນາະ. ຄັນຊິເວົ້າ ຖ້າວ່າເຫັນໄດ້ຊັງແລ້ວນີ້ ມັນບໍ່ຢາກເບິ່ງເດ້ ເຫັນຫຍັງກະຫາແຕ່ແນວເວົ້າ ແນວຊິວ່າ ແນວຊິຂັດໃສ່ໄດ້ພີ່ນ້ອງເອີຍເນາະ. ອັນນີ້ກະຄົນຊັງນີ້ເນາະ ເອົາແຫຼະເນາະ ກະຍັງບໍ່ທັນໄດ້ເດີນທາງກັບພີ່ນ້ອງເນາະ ວ່າຊິເດີນທາງ ຖ້າກັບພ້ອມກັນໃນທາງບ່າວບຸນວັດປ່າກັບທາງເຮີມຕາມກັນເມືອ ກໍເລີຍມານັ່ງອັດຄລິບຖາມພີ່ຖາມນ້ອງ ເພາະວ່າເຫັນຄອມເມັນນີ້ກະທີ່ພີ່ນ້ອງໃຫ້ຄວາມສຳຄັນສຳລັບທາງເຂດນີ້ນີ້ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ກະລົມຊື້ທີ່ດິນໃຫ້ລາວໃໝ່ຊະວ່າຊັ້ນ. ບາງຄົນກໍສົງສານລູກລາວພີ່ນ້ອງ ສົງສານເດັກນ້ອຍ ກະແນ່ນອນພີ່ນ້ອງເນາະ ເດັກນ້ອຍຫາກະ 6 ເດືອນແລ້ວ ຍັງບໍ່ຮູ້ອີໂນ່ອີເນ່ຫຍັງ ແລ້ວກະທາງນ້ອງໆເພິ່ນກະຄືເຮົາຫັ້ນແຫຼະພີ່ນ້ອງເອີຍ ເລີ່ມປັກຫຼັກປັກຖານ ແລະພື້ນຖານບໍ່ມີ ແລ້ວຊິໄປໃຫ້ເອົາຊັບກຳລັງນີ້ມາສ້າງພື້ນຖານແບບເລັວຈວດຈາດນີ້ ຊິເອົາມາແຕ່ໃສພີ່ນ້ອງເອີຍເນາະ. ເພາະວ່າເຮົາກໍເຄີຍຜ່ານມາຄືກັນຫັ້ນນະ ຈຸດນີ້ພີ່ນ້ອງເຂົ້າໃຈ. ສຳລັບຄອບຄົວທີ່ພື້ນຖານແຂງແກ່ງເນາະ ຍົກຕົວຢ່າງກໍຄືຄອບຄົວທີ່ເພິ່ນມີແລ້ວນະພີ່ນ້ອງ ພໍ່ແມ່ມີຫາໄວ້ໃຫ້ລູກແລ້ວນີ້ ມັນກໍງ່າຍພີ່ນ້ອງເນາະ ມັນກໍບໍ່ຍາກສຳລັບທີ່ຄົນຈະສ້າງອະນາຄົດໃໝ່ສຳລັບທາງລູກເຕົ້າ. ແຕ່ວ່າອັນນີ້ລູກເຕົ້ານີ້ເລີ່ມປະດັບປະຖານໃໝ່ກໍຍັງບໍ່ມີ ແລ້ວກໍທາງແມ່ກີດກັ້ນຈັ່ງຊີ້ ມັນຍັງໜັກໃນໄປໜ້າເລີຍພີ່ນ້ອງເນາະ. ກະມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ຢາກຖາມພໍ່ແມ່ພີ່ນ້ອງ ຖ້າວ່າເຫັນດີນຳກະເປີດສົມທົບຊື້ທີ່ດິນໃຫ້ລາວເນາະ. ເພາະວ່ານຳບໍ່ຊຽງນີ້ມີຢູ່ 6 ລ້ານກີບໃນຕອນນີ້ພີ່ນ້ອງ ມີຢູ່ 6 ລ້ານກີບ ແຕ່ວ່າທາງພໍ່ກັບແມ່ເພິ່ນທີ່ໄດ້ຝາກມານີ້ກະເພິ່ນວ່າຈະເຮັດກະຕູບໃຫ້ນີ້ແຫຼະພີ່ນ້ອງເນາະ. ເພາະວ່າຄືບໍ່ຊຽງນຳສະເໜີໄປກ່ອນໜ້ານີ້ວ່າຢາກເຮັດກະຕູບໃຫ້ລາວ ແຕ່ວ່າພໍມັນມາເກີດແບບຊີ້ນີ້ກະ ເຮົາກໍຈັກຊິຫາອອກແນວທາງແບບໃດນະພີ່ນ້ອງເນາະ ເຄສແບບຊີ້ກະ ເຄສແບບນີ້ພີ່ນ້ອງເນາະ. ແຕ່ວ່າມີການປຸກສ້າງໄປແລ້ວ ກໍຖ້າວ່າເພິ່ນໄລ່ໜີຈັ່ງຊີ້ ມັນເປັນທີ່ດິນຂ້ອຍເດ້ນີ້ ທີ່ດິນ ເຮັດຈັ່ງໃດກໍປຸກໃສ່ແລ້ວກໍໃຫ້ມ້າງຖິ້ມຈັ່ງຊີ້ ມັນກໍ ວ່າເຖິງຊິເວົ້າໄປແນວບໍ່ດີ ມັນກໍໜັກໃນໄປອີກເດ້ພີ່ນ້ອງເນາະ. ຖ້າວ່າທາງແມ່ວ່າ ໂອ້ ໂອເຄລູກ ປຸກໄດ້ເລີຍນີ້ ແມ່ເຫັນດີນຳນີ້ ປຸກແລ້ວພາກັນຢູ່ສ້າງສາ ບົວລະບັດເອົາຢູ່ນີ້ແຫຼະ ແຄບກໍຢ່າມັນ ຢູ່ຮິມໜອງສະນີ້ ບໍ່ກວ້າງບໍ່ຫຼາຍກໍຢ່າມັນ ເຮົາມີສ່ຳນີ້ກໍຢູ່ໄປສ່ຳນີ້. ເພິ່ນເວົ້າ ຄັນເພິ່ນເວົ້າແບບນີ້ເຮົາກໍດີໃຈແຫຼະພີ່ນ້ອງເນາະ. ອັນນີ້ໄປຍາມໃດໂລດ ປົກກະຕິແຫຼະພີ່ນ້ອງເນາະ. ແຕ່ວ່າເຮົາກໍຈະບໍ່ຂໍເວົ້າກ່ຽວກັບທາງຄອບຄົວເນາະ ເພາະເພິ່ນກໍເປັນຄອບຄົວໃຫຍ່ ແຕ່ວ່າເຮົາເວົ້າໃນແນວທາງທີ່ຢາກຊ່ວຍເຫຼືອທາງນ້ອງເພິ່ນ ອັນນີ້ພີ່ນ້ອງເນາະ. ສົງສານລາວຢູ່ພີ່ນ້ອງເອີຍ ທາງອາຈຽງກະຜູ້ເປັນຜົວ ຄິດນຳແມ່ ແມ່ເວົ້າໄລ່ ແມ່ເວົ້າໃສ່ ແລ້ວກະທາງຜູ້ເປັນເມຍແດ່ເນາະ ມັນໂລດລຳບາກໃຈແຫຼະພີ່ນ້ອງເອີຍເນາະ. ໂອ້ຍ ເປັນຈັ່ງໃດນະນ້ອງສອນ? ເປັນຈັ່ງໃດ ໄຂ້ລຸກໄດ້ແລ້ວບໍ່? ຕື່ນແລ້ວພີ່ນ້ອງເອີຍ ທາງນ້ອງສອນ. ໄປຫັ້ນແຫຼະພີ່ນ້ອງເນາະ ກະກະຕູບນັ້ນກະທາງບໍ່ຊຽງນີ້ໃຫ້ລາວໂຈະໄວ້ກ່ອນພີ່ນ້ອງເນາະ. ມີແຕ່ວ່າໃຫ້ອົດທົນຢູ່ນຳເຮືອນແມ່ຫັ້ນແຫຼະກ່ອນເນາະ. ເປັນຈັ່ງໃດພີ່ນ້ອງ ຖ້າບໍ່ເຂົ້າໃຈໃຫ້ຄຳແນະນຳປານນີ້ກະ ໂອ້ ຖືວ່າສຸດແລ້ວບາດນີ້ພີ່ນ້ອງເນາະ. ສຳລັບທາງຜູ້ເປັນແມ່ນະພີ່ນ້ອງ ບໍ່ຊຽງກະໃຫ້ຄຳແນະນຳວ່າປະມານສອງສາມມື້ແລ້ວຂຶ້ນມາຈັ່ງວ່າກັນໃໝ່ເນາະ. ໄປຫັ້ນແຫຼະພີ່ນ້ອງເນາະ ຈັ່ງໃດກະ ຝາກພໍ່ແມ່ພີ່ນ້ອງສະແດງຄວາມຄິດເຫັນນຳກັນ ສຳລັບທາງເຄສນີ້ເນາະ. ຖ້າວ່າພີ່ນ້ອງໃຫ້ຄວາມສົນໃຈ ແນວທາງເປີດສົມທົບຊື້ທີ່ດິນທີ່ທາງໃຫ້ລາວ ກະຈັ່ງວ່າກັນບາດນີ້ເນາະ. ທາງໝູ່ຊຽງກະຈະພູດຄຸຍກັບທາງທີມງານ ລະດົມທຶນຊ່ອຍກັນພີ່ນ້ອງເນາະ. ແລ້ວກະ ຫຼືວ່າຖ້າບໍ່ໂອເຄຊື້ທີ່ດິນ ກະແມ່ນວ່າກັບຂຶ້ນມາ ໝູ່ຊຽງກະຊິດຳເນີນການ ປຸກກະຕູບໃຫ້ລາວເນາະ ແລ້ວຈັ່ງຄ່ອຍຄຸຍຄ່ອຍຈາ ແລະກະຖາມເນື້ອຫາສຳລັບທາງອາຈຽງ ແລ້ວກະໃຫ້ພູດໄປຄຸຍກັບແມ່ລາວວ່າ ຖ້າມີການປຸກສ້າງຂຶ້ນນີ້ ຫ້າມໄລ່ຫ້າມຫຍັງເດັດຂາດນະພີ່ນ້ອງເນາະ ໃຫ້ຢ່າງ 100% ບໍ່ໃຫ້ເວົ້າຫຼິ້ນເວົ້າຫົວໄດ໋ພີ່ນ້ອງເນາະ. ດຽວຖາມທາງນ້ອງເພິ່ນນຳກັນອີກເທື່ອໜຶ່ງນະພີ່ນ້ອງເນາະ. ເອົາ ກະຊິປະມານລາວໆສ່ຳນີ້ກ່ອນເນາະພີ່ນ້ອງເນາະ. ຍອດສົມທົບກະ ເພາະວ່າບໍ່ຊຽງຍັງບໍ່ທັນໄດ້ຈ່າຍ ຍັງບໍ່ທັນໄດ້ດຳເນີນການຫຍັງເນາະ ກໍຍັງມີຢູ່ 6,200,000 ກີບເນາະ ໃນຕອນນີ້ກໍພີ່ນ້ອງນຳທາງແມ່ເພິ່ນຝາກມາໄວ້ເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ເຄສນີ້ກໍຖືວ່າເປັນອີກເຄສໜຶ່ງທີ່ພີ່ນ້ອງໃຫ້ຄວາມສົນໃຈ ແລ້ວກໍຕິດຕາມວ່າຄອບຄົວເຂົາເຈົ້າຊິເປັນແນວໃດເນາະ. ຫຼັກໆເລີຍກໍແມ່ນທີ່ໂຊດທີ່ພັກພິງ ທີ່ພັກເຊົາອາໄສນີ້ແຫຼະພີ່ນ້ອງເນາະ ສຳຄັນໂຕນີ້ນະພີ່ນ້ອງເອີຍ. ບໍ່ຕ້ອງການຢ່າງອື່ນພີ່ນ້ອງ ແນວຢູ່ແນວກິນນີ້ກໍພໍໄດ້ຢູ່ໄດ້ກິນຢູ່ເນາະ. ນະ ດຽວເບິ່ງກ່ອນ ຖາມທາງນ້ອງສອນກ່ອນພີ່ນ້ອງເນາະ ຈັກເລັກຈັກໜ້ອຍ ເປັນຈັ່ງໃດໄຂ້ເນາະ ໄຂ້ຄິດຮອດຜູ້ສາວບໍ່ຈັກນີ້ເນາະ. ສອນ ເປັນຈັ່ງໃດ? ກິນແລ້ວຢາ? ກິນແລ້ວ. ປາໂຕ ເປັນຫຍັງອັນນີ້ບໍ່? ຄັກແນ່ໂລດນີ້. ໂອ້ຍ ໂດຍ ເອົາ ສະບາຍດີລະ. ຄັກໆ ກໍແນ່ນີ້ດອກນີ້ເນາະ. ໂອ້ ບາດແຜເຕັມເລີຍ ຂາວໂຕນເລີຍ. ຄໍນີ້ຄືເຈັບ ຈະມູກກະຍ່ອຍ. ອັນເຈັບຄໍຊັ້ນບໍ່? ຄັນຊິເວົ້າໄຂ້ຫວັດລົງຄໍໄດ໋ນີ້ ເພິ່ນເວົ້ານີ້. ຍັງເຈັບຢູ່ບໍ່ຄໍ? ເຈັບແລ້ວ ລະອາຍແລ້ວເນາະ. ເຈົ້າກິນຢາແລ້ວບໍ່? ກິນ. ໃຊ້ຢາກິນນີ້ມີຫຍັງແດ່ນະ? ຢາແກ້ອັກເສບ. ໂອ້ ຢາແກ້ອັກເສບ ແລ້ວກະແກ້ໄອເນາະ. ອໍ ມີຄົບຢູ່ຊະ. ຫາກະເປັນມື້ນີ້ບໍ່ນະ? ມື້ຄືນນີ້ເປັນ. ຍັງບໍ່ຄາຍເລີຍບໍ່ດຽວນີ້ນະ? ເຈັບຫົວນີ້. ຢາແກ້ປວດຫັ້ນແຫຼະ ເຈົ້າກິນນຳຢູ່ ຫຼືວ່າມີຄົບເບິດບໍ່? ມັນເປັນແຮງ ເຈົ້າໄປຕາກຝົນນະ ໄປເຮັດວຽກເບິ່ງນີ້. ເພາະກັບໜຶ່ງມາຊ່ວງນີ້ນະ ຄົນກໍໄຂ້ຫຼາຍເດ້ຊ່ວງນີ້ນະ. ຖ້າໄຂ້ນີ້ໄຂ້ນານໄດ້ປະມານສາມສີ່ຫ້າມື້ ເພື່ອຊິເຊົາ. ບໍ່ແມ່ນໄຂ້ອົກຫັກບໍ່ນໍນີ້? ອົກຫັກ ເຊົ້າບໍ່ໄດ້ກິນຮອດເຂົ້າແຕ່ເຊົ້ານີ້. ກິນເຂົ້າຄືແບບບໍ່ໄດ້ກິນນ້ຳ ບໍ່ໄດ້ກິນເລີຍນະ ບໍ່ແຊບ. ໄຂ້ ບໍ່ຢາກເຂົ້າຢາກນ້ຳເລີຍເນາະ. ມັນ ມື່ອຍເດ້ ປົກກະຕິແລ້ວໄປກິນໄດ້ເນາະ. ບໍ່ເປັນຫຍັງດອກ ເມື່ອຍຂະໜາດມັນກໍດີ ດີເອງ. ນອນພັກຜ່ອນຫັ້ນແຫຼະເນາະ. ໂດຍ ກິນນ້ຳຫຼາຍໆ ກິນນ້ຳອຸ່ນນ້ຳຫຍັງໄປຫັ້ນແຫຼະ. ກິນເຂົ້າແລ້ວກໍກິນຢານຳ. ໂດຍ. ຖືວ່າພັກວຽກໄດ້ຊະຊ່ວງນີ້ເນາະ. ໂດຍ. ອ້າຍ ຊື້ໄກ່ແຕ່ ຄືວ່າເຈົ້າວ່າໃຫ້ບໍ່ຊຽງເບິ່ງໄກ່ໃຫ້ນີ້ ມັນບໍ່ມີຢູ່ເຊໂປນນະ. ໂດຍ. ອອກມາສວຍແລ້ວເຂົາເຈົ້າອັນນັ້ນ. ໂດຍ. ອັນຢູ່ບ້ານກະດັບນີ້ເຈົ້າໄປເບິ່ງນະບໍ່ ມີ? ເບິ່ງແລ້ວ. ເພິ່ນບໍ່ໄດ້ຂາຍບໍ່? ໝ່ອງທາງໂຄ້ງຫັ້ນເດ້. ເອີ ໝົດແລ້ວ. ອໍ ບໍ່ມີເນາະ. ບໍ່ມີ. ມັນເປັນບາງມື້ໄດ໋ຢູ່ຫັ້ນນະ ບາງມື້ກໍມີ. ເຂົາເວົ້າຕອນແລງພຸ້ນ ເຈົ້າເບິ່ງ ເຈົ້າມາຕອນແລງພຸ້ນ ເຈົ້າຢາກຊິມີຂາຍ. ໄກ່ນີ້ເອົາໄກ່ເປັນບໍ່? ໄກ່ເປັນໂຕ. ໄກ່ເປັນໂຕເລີຍນີ້ບໍ່? ຊຸມເຮົາລົ້ມລົດໄລ່ຕາຍ. ເອີ ອັນວ່າອັນນີ້ນັ້ນ ໄກ່ນີ້ເຈົ້າຊິເອົາໄປເຮັດຫຍັງເກາະ? ໄປຂໍຂະມາຄືນແລ້ວ ເຮົາລົ້ມລົດ ແກ່ກ້ວຍກໍເຮົາລົ້ມ. ເອົາໄກ່ໄປຂໍຂະມາ. ໂດຍ. ແບບເຮັດຮີດເຮັດຫຍັງຊີ້ບໍ່? ເອີ ເຮັດຢູ່ໃສບາດນີ້ນະ? ຢູ່ເຮືອນເຮົາເອງ. ເອົາ ເຈັບຄໍເນາະ. ບາດນີ້ກໍຊິຍັງເຮັດຄືເກົ່າຢູ່ບໍ່ລະ? ຍັງຊິເຮັດຢູ່ບໍ່? ເຮັດຫຍັງ? ອັນໄກ່ນະ. ເຮັດລະ. ມີແຕ່ໄກ່ຢ່າງດຽວບໍ່? ມີຫຍັງແດ່ນະ? ແພເຮົາຊື້ແລ້ວຊິນ. ຮະ? ວ່າແພເຮົາຊື້ແລ້ວຊິນ. ອໍ ເຫຼືອແຕ່ໄກ່ຊັ້ນບໍ່? ໄກ່ ຄັນໄກ່ເປັນນີ້ກໍບໍ່ມີ ຄັນໄກ່ຕາຍນີ້ມີຢູ່ໃນຕະຫຼາດນະ. ໄກ່ພັນໄກ່ຫຍັງຫັ້ນແຫຼະ ແຕ່ວ່າອັນນີ້ເຈົ້າເອົາໄກ່ເປັນອັນນີ້ເນາະ. ໂດຍ. ໄກ່ໂຕເທົ່າໃດສະໄກ່ນະ? ເຈົ້າ ໂຕລະແສນ ໂຕ 80 ນະ. ປະມານ 80-90 ນີ້ແຫຼະເນາະ. ໂດຍ. ປະມານແສນ ເອົາບໍ່ໂຕບໍ່ໃຫຍ່ປານໃດກໍໄດ້ ເພາະເປັນຮີດເປັນຄອງ. ໂດຍ ນີ້ໄດ້ຮີດຊື່ໆ. ເອີ ເອີ ເຈົ້າໄປເບິ່ງແລ້ວບໍ່ເຫັນມື້ເຊົ້ານີ້ເນາະ. ໂດຍ. ຊັ້ນກໍຊ່ວງແລງໆ. ໂດຍ. ເບິ່ງທາງໂຄ້ງນະ ມີ ໂດຍ ເຫັນຕະຫຼອດຢູ່ດອກໄກ່ຢູ່ຫັ້ນນະ. ໂອ້ຍ ແຕ່ຂ້ອຍກໍຍັງເປັນຫວັດຢູ່ເດ້ນີ້ ຂ້ອຍຕັດຫຼັງສອງມື້ແລ້ວນີ້ນະ. ແມ່ນເວົ້າໄດ໋ ມັນຊ່ວງນີ້ມັນໄຂ້ ອາກາດມັນປ່ຽນແປງ ຕັນຫຼັງ. ຈັກອາກາດຫຍັງຊ່ວງນີ້ເນາະ. ອາກາດມັນບໍ່ຄືເກົ່າເດ້ ມັນເຫັນບໍ່ ມັນຕົກແຕ່ເຊົ້າມາຊ່ວງບ່າຍມັນກໍຢຸດ. ມັນເປັນໄຂ້ກໍບໍ່ໄດ້ນັ້ນບໍ່ໄດ້ນີ້ ຕື່ນເຊົ້າມາແລ້ວກໍຮ້ອນກະໂຕເລີຍ. ມັນຕຶກເລີຍ ເກືອບຂ້ອຍລົ້ມຢູ່ຫ້ອງນ້ຳ. ໂອ້ຍ ວິນອີ່ຫຼີມັນເຮັດ ເປັນວິນວືບບາດດຽວເລີຍອັນນີ້ເນາະ. ຈົນບໍ່ມີແຮງເລີຍ. ເອີ ຢາດົມມີຢູ່ບໍ່? ມີແລ້ວ ມີແລ້ວຢາດົມ. ເອີ ຄືວ່າແລ້ວອັນນີ້ພະຍາຍາມຕິດໃສ່ຫຼາຍໆເອົາເນາະ ຕິດໃສ່ ເຈັບໝົດຄໍນີ້ ນີ້ ເຈັບໝົດ. ເອີ ກໍຊິກິນຢາຕ້ານຢູ່ເດ້ ຂ້ອຍກໍຢ້ານເປັນໄຂ້. ເຈັບໝົດເລີຍຄໍ. ຮູ້ສຶກສອງມື້ປວດກົ້ນກະໂຕບໍ່? ໄຂ້ຫວັດລົງຄໍເຂົາຮ້ອງ ໄຂ້ຫວັດລົງຄໍ. ແລ້ວຊິໄປໃສຕໍ່ນີ້? ວ່າຊິກັບບ້ານມື້ນີ້ແລ້ວລະ ບ້ານນີ້ແລ້ວກໍບໍ່ໄດ້ສອງສາມມື້ກໍຈັ່ງຊິຂຶ້ນມາໃໝ່. ຄ່ອຍໄປຄ່ອຍເມືອ. ມາແຕ່ຫາທາງນ້ອງອາຈຽງເພິ່ນນັ້ນແຫຼະ ກິນກັນ ກໍຊິ ໂດຍ ເຂົ້າມານີ້. ເຈົ້າຊິເຮັດມື້ນີ້ບໍ່ ອັນ ຫຼືວ່າເຈົ້າເຊົາໄຂ້ພຸ້ນ ອັນເຮັດຮີດອັນນີ້ນະ? ບໍ່ ພໍ່ເຮົາເຮັດ. ຮະ? ພໍ່ເຮົາເຮັດ. ເພິ່ນໄດ້ໄກ່ເຮັດຕອນແລງ. ເອີ ມີຢູ່ບໍ່ເງິນຊື້ອັນໄກ່? ມີແລ້ວ. ຮະ? ມີແລ້ວ. ມີອັນ ຍັງຂາດຫຍັງແດ່ຊະ? ບໍ່ໄດ້ຂາດຫຍັງແລ້ວ. ຮະ? ບໍ່ໄດ້ຂາດຫຍັງແລ້ວ. ພໍ່ຊຽງຊິເອົາເງິນໃຫ້ເອົາ. ແລ້ວເຈົ້າໄປຊື້ເອົາເອງເດີ. ໂດຍ. ດຽວບັດຂຶ້ນມາແລ້ວຂ້ອຍຊິຕິດຕາມຖາມເບິ່ງນຳກັນອີກ ຄັນມັນຫາຍດີມັນເຊົາກໍເຮັດໄປໂລດເນາະ ສິ່ງທີ່ເຮົາມັນມອງບໍ່ເຫັນ. ໂດຍ. ບໍ່ເປັນຫຍັງດອກ. ຢາກໍກິນໄປປົກກະຕິ ເຈົ້າກິນໄປຫັ້ນແຫຼະ. ເນາະພີ່ນ້ອງ ເອົາລະ ເອົາໄວ້ຊື້ ຄັນເຈົ້າບໍ່ຊື້ອັນນ່າໄກ່ຊື້ຫຍັງ ເຈົ້າກໍເອົາໄວ້ຕິດກະໂຕເຈົ້າ ຊື້ຢາຊື້ຫຍັງກິນຫັ້ນແຫຼະ. ເອົາໄວ້ໂລດ ບໍ່ ເອົາໄວ້ໂລດ ເອົາ ຢາແລ້ວ ເອົາໄວ້ໂລດ ຢາແລ້ວ ເອົາ ອັນນີ້ຂ້ອຍຕັ້ງໃຫ້ເຈົ້າໄດ໋ນີ້ ເອົາ ເອົາ ໂອ້ຍ ໃຈລະລາຍ ເອົາໄວ້ແລ້ວ ເອົາໄວ້ໃຊ້. ໂດຍ. ຊື້ຢາຊື້ຫຍັງກິນ ຍາມເຈັບຍາມປ່ວຍຊີ້ແຫຼະ ບັດມັນເປັນມາເນາະ. ໂດຍ. ຫາຍໃຈກໍຜືດ. ຮະ? ຫາຍໃຈກໍຜືດ ຫາຍໃຈບໍ່ເຕັມ. ລຳບາກອີ່ຫຼີ ໃຫ້ມັນດີຂຶ້ນໄຄແດ່ ໄປໃສກໍມ່ວນ. ມາ ອັນນີ້ເຮັດຈັ່ງໃດເນາະ ຫາຍໄວໆເດີ. ໂດຍ. ແລ້ວບໍ່ຊຽງເດີນທາງກ່ອນບາດນີ້. ໂດຍ. ວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ໂດຍ. ມັນເຈັບມັນໄຂ້ແປັບດຽວເດ້ເນາະ. ໂດຍ. ໂອເຄ ສາທຸຫຼ້າເດີ. ໂດຍ ເອົາ ສະບາຍດີເດີ. ໄປເນາະ ນອນພັກຜ່ອນເລີຍກໍໄດ້. ດຽວກໍຫາຍດອກເນາະ. ໂດຍ ກິນຢາ ໄປປິດປະຕູໄດ້ກໍໄດ້ ນອນພັກຜ່ອນ. ໄປ ໄລ່ພີ່ນ້ອງເອີຍເນາະ ເດີນທາງກ່ອນ. ບັດນີ້ກໍທາງນ້ອງໄມ້ນ້ອງທາຍນີ້ ຢ້ານບໍ່ໄດ້ເຂົ້າໄປຫາທາງນ້ອງເພິ່ນດອກພີ່ນ້ອງເນາະ. ເພາະວ່າມັນກະເວລາມັນນັ້ນແຫຼະ ເຊິ່ງກໍຊິເດີນທາງກ່ອນບັດນີ້. ເພາະວ່າອັນເລື່ອງໄຟກະທາງໜ່ວຍການໄຟຟ້າເພິ່ນກະຍັງບໍ່ທັນໄດ້ຕິດຕໍ່ໂທມາເນາະ ຈັກຊິຈັ່ງໃດແຫຼະພີ່ນ້ອງ ເຈົ້າວ່າຫຶງຢູ່ບໍ່ຈັກ ອັນນີ້ກະເນາະ ດຽວຊິແຊັດຖາມເພິ່ນອີກເທື່ອໜຶ່ງເນາະ. ເອົາເນາະ ທ້າຍສຸດນີ້ກະມີແຕ່ວ່າ ຝາກພໍ່ແມ່ພີ່ນ້ອງອອກແນວທາງ ອອກສະແດງຄວາມຄິດເຫັນນຳກັນເນາະ ວ່າຊິເຮັດແນວໃດພີ່ນ້ອງເອີຍ ສຳລັບເຄສນີ້ເນາະ ວ່າຊິປຸກກະຕູບໃຫ້ລາວເລີຍບໍ່ເນາະ ເພາະມີງົບຄືບໍ່ແຈ້ງແຈ້ງໄປຫັ້ນແຫຼະພີ່ນ້ອງເອີຍ ແລ້ວກະ ຫຼືວ່າຈະເປີດສົມທົບຊື້ທີ່ດິນໃຫ້ລາວເນາະ ຍົກຍ້າຍອອກຫາໝ່ອງໃໝ່ ໝ່ອງໃດໝ່ອງໜຶ່ງ ໝ່ອງໃດກໍໄດ້ພີ່ນ້ອງເອີຍເນາະ ໃຫ້ມັນຫ່າງຈາກກັນ ໃຫ້ມັນເປັນສ່ວນໂຕຂອງຄອບຄົວເຂົາເຈົ້ານະພີ່ນ້ອງເອີຍເນາະ. ເອົາລະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາຫຼາຍໆເນາະ ທີ່ອອກຄວາມຄິດເຫັນ ແລ້ວກໍແບ່ງປັນຄວາມຮູ້ເນາະ ໃຫ້ຮັບໄດ້ຊົມ ໃຫ້ເຮົາພິຈາລະນາເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ອັນໃດຜິດອັນໃດຖືກກໍເບິ່ງນຳກັນພີ່ນ້ອງເນາະ ບໍ່ຕິບໍ່ວ່າບໍ່ຊົມນຳກັນເລີຍພີ່ນ້ອງເນາະ. ບັດຍາມຜິດບັດມາເວົ້າ ບັດຍາມຖືກບັດວ່າຖືກ ບໍ່ໃຫ້ເວົ້າຈັ່ງຊັ້ນໃດ໋ພີ່ນ້ອງເນາະ. ເຮົາເບິ່ງນຳກັນຕັ້ງແຕ່ຕົ້ນຈົນຈົບນີ້ແຫຼະພີ່ນ້ອງເນາະ ເບິ່ງນຳກັນໄປຍາວໆເນາະ. ໄປເນາະ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ສະບາຍດີ.